ແລະ ທ່ານຜູ້ຊົມ, ສຳລັບສະຖານທີ່ທ່ອງທ່ຽວອຸທິຍານແຫ່ງຊາດນາກາຍນ້ຳເທີນ ກໍເປັນສະຖານທີ່ທ່ອງທ່ຽວທຳມະຊາດຢູ່ທາງເມືອງນາກາຍຂອງແຂວງຄຳມ່ວນ. ເດີນທາງຈາກນະຄອນຫຼວງວຽງຈັນໄປຕາມທາງເລກທີ 13 ໃຕ້ ແລ້ວເຂົ້າໄປຫາຫຼັກ 20 ສືບຕໍ່ເດີນທາງໄປອ່າງນ້ຳເທີນ, ລວມໄລຍະທາງປະມານ 300 ກວ່າກິໂລແມັດ ເຖິງທ່າລັງ, ຈຸດເລີ່ມຕົ້ນລົງເຮືອໄປທ່ອງທ່ຽວອຸທິຍານແຫ່ງຊາດນາກາຍນ້ຳເທີນ. ທ່ານນາງ ອຳໄພວັນ ມູນຈັນໄຕ ຜູ້ນຳທ່ຽວແຫຼ່ງທ່ອງທ່ຽວທຳມະຊາດອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ໃຫ້ຮູ້ວ່າ ໄດ້ໃຫ້ບໍລິການນຳທ່ຽວແບບນີ້ມາຫຼາຍປີແລ້ວ, ໂດຍໃຊ້ເຮືອຂີ່ໄດ້ປະມານ 30 ຄົນ, ເດີນທາງຈາກທ່າລັງໄປຕາມອ່າງນ້ຳເທີນ ແລ້ວເຂົ້າໄປຕາມສາຍນ້ຳໂສດ ໄປເຖິງເຂດອຸທິຍານແຫ່ງຊາດນາກາຍນ້ຳເທີນ, ລວມໄລຍະທາງປະມານ 30 ກິໂລແມັດ, ເຊິ່ງໄດ້ບໍລິການເຕັນນອນແຮມຄືນ ແລະ ອາຫານ, ໃຊ້ເວລາໃນການທ່ອງທ່ຽວສອງມື້ໜຶ່ງຄືນ. ເຊິ່ງເຮົາເຮັດກ່ຽວກັບຮ້ານອາຫານ ແລະ ບ້ານພັກ ແລ້ວກໍຍັງມີທ່ອງທ່ຽວ ນຳທ່ອງທ່ຽວມາອຸທິຍານແຫ່ງຊາດນາກາຍນ້ຳເທີນ ຕັ້ງແຕ່ທ່າລັງມາຮອດບ້ານນາຫາວ, ບ້ານນາຫາວ ບ້ານທີ່ຢູ່ໃນອຸທິຍານແຫ່ງຊາດນາກາຍນ້ຳເທີນ ກໍຄືແຕ່ທ່າລັງມາ 2 ຊົ່ວໂມງກັບ 20 ນາທີ. ແລ້ວຫຼັງຈາກນັ້ນ ຈາກບ້ານນາຫາວໄປບ່ອນທີ່ວ່າເຮົາຕັ້ງແຄມຢູ່ຫາດຫ້ວຍຍິ້ມ ແມ່ນ 40 ນາທີ. ອາໄສຊ່ວງນີ້ນ້ຳມັນແຫ້ງແດ່ ເຮົາອາດຈະໄດ້ຍູ້ເຮືອແດ່ ກໍຄືຊ່ວງນ້ຳມັນແລ້ງ ຕັ້ງແຕ່ເດືອນ 3 ຫາເດືອນ 5. ເຊິ່ງກິດຈະກຳຫຼັກໆກໍຄືມານອນເຕັນ ແລ້ວກໍຍ່າງປ່າ. ແພັກເກັດເຮົາຊິມີຊ່ວງນີ້ກະມີໂຕໄປຍ່າງປ່າເຕັມມື້ນີ້ ປິກນິກກັບແທຣັກກິ້ງຫັ້ນ ແລ້ວກະໂຕທີສອງແມ່ນເປັນສອງມື້ໜຶ່ງຄືນ ໄປຍ່າງເບິ່ງນ້ຳຕົກ ແລ້ວກະໄປຍ່າງເບິ່ງໄມ້ຫິ້ງຊ້ຳ. ປ່າໄມ້ເຂດນີ້ຍັງອຸດົມສົມບູນຫຼາຍເຈົ້າ ແລະ ສຳລັບທ່ານໃດທີ່ວ່າສົນໃຈຢາກມາທ່ອງທ່ຽວກໍຕິດຕໍ່ເຮົາໂດຍຕົງເລີຍ. ກໍຄືທ່ານສາມາດຕິດຕໍ່ເຮົາໂດຍຕົງ ແລ້ວກະຈອງລ່ວງໜ້າ 4 ເຖິງ 5 ມື້ ຖ້າເປັນກຸ່ມໃຫຍ່, ຖ້າເປັນກຸ່ມນ້ອຍກໍ 2-3 ມື້ກໍໄດ້. ສຳລັບລາຄາສອງມື້ໜຶ່ງຄືນ ໂຕນີ້ເປັນແພັກເກັດທີ່ວ່າລູກຄ້າຂອງເຮົາມີຄວາມສົນໃຈຫຼາຍ ແລ້ວກໍມາທ່ຽວຫຼາຍ. ສຳລັບແພັກເກັດນີ້ກໍຄືມີລາຄາຢູ່ຕອນນີ້ ຈາກລາຄາປົກກະຕິ 1,600,000 ກີບ ສຳລັບຜູ້ດຽວແມ່ນ 1,600,000 ກີບ, ຖ້າມາສອງເຖິງສາມຄົນແມ່ນລົດ 40% ກໍຄື 950,000 ກີບ, ຖ້າວ່າມາເຖິງສີ່ຄົນຫາ 10 ຄົນຂຶ້ນໄປແມ່ນຫຼຸດ 50% ເລີຍ ກໍຄື 800,000 ກີບ, ລວມເຖິງໄກພາສາ ແລ້ວກະໄກບ້ານ. ເຮົາຮັບຜິດຊອບຕັ້ງແຕ່ບ້ານ ຂີ່ເຮືອ 2 ຊົ່ວໂມງມາຮອດບ້ານນາຫາວ ຈົນຮອດຫາດຫ້ວຍຍິ້ມ ແລ້ວກະໄປຍ່າງປ່າຈົນຈົບທຣິບໂຕນີ້ແມ່ນໃນລາຄານີ້ເລີຍ ແລະ ອາຫານທຸກຢ່າງແມ່ນເຮົາຮັບຜິດຊອບ. ແລະ ເລື່ອງເຕັນເລື່ອງຫຍັງກໍຮັບຜິດຊອບໝົດເລີຍ? ເຈົ້າ, ເລື່ອງເຕັນ ຊຸດບ່ອນນອນ ທີ່ຢູ່ທີ່ນອນ ເຈົ້າ, ເຮົາຮັບຜິດຊອບໝົດເລີຍ. ການໄປທ່ອງທ່ຽວທຳມະຊາດອຸທິຍານແຫ່ງຊາດນາກາຍນ້ຳເທີນ ຖ້າເປັນລະດູການທີ່ມີນ້ຳຫຼາຍ ແມ່ນສະດວກຂີ່ເຮືອໃຫຍ່ໄປເຖິງສະຖານທີ່ທ່ອງທ່ຽວໄດ້ເລີຍ, ແຕ່ຖ້າເປັນລະດູແລ້ງ ສາຍນ້ຳໂສດຈະມີຫາດມີດອນ, ໄດ້ປ່ຽນເຮືອຢູ່ສະຖານທີ່ກາງເຕັນພັກແຮມຄືນ ແລ້ວສືບຕໍ່ຂີ່ເຮືອຫາງຍາວຂອງປະຊາຊົນໃນທ້ອງຖິ່ນ ທີ່ຜູ້ໃຫ້ບໍລິການນຳທ່ຽວຈັດມາໃຫ້ ເພື່ອນຳພາຜູ້ມາທ່ຽວຊົມທຳມະຊາດທີ່ສວຍງາມດັ່ງກ່າວ ໃຫ້ໄປເຖິງຈຸດໝາຍປາຍທາງ. ດັ່ງນັ້ນ, ເພື່ອເປັນການປະກອບສ່ວນຊຸກຍູ້ສົ່ງເສີມການທ່ອງທ່ຽວລາວທ່ຽວລາວ ເພື່ອເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງ ຈົ່ງພ້ອມກັນຊຸກຍູ້ສົ່ງເສີມປະຊາຊົນ ກໍຄືຜູ້ປະກອບການດ້ານການບໍລິການທ່ອງທ່ຽວໃຫ້ມີລາຍຮັບ ແລະ ສາມາດດຳເນີນກິດຈະການໄດ້ຕາມນະໂຍບາຍສົ່ງເສີມການທ່ອງທ່ຽວ ເພື່ອກະຕຸ້ນເສດຖະກິດຂອງລັດຖະບານວາງອອກໃຫ້ມີບາດກ້າວຂະຫຍາຍຕົວຂຶ້ນ.